ສະບາຍດີທ່ານຜູ້ຊົມຜູ້ຟັງທີ່ເຄົາລົບ, ມື້ນີ້ຂ້າພະເຈົ້າ Galaxy News ມີຂ່າວຈະມານຳສະເໜີໃຫ້ບັນດາແຂກບັນດາທ່ານໄດ້ຮັບຊົມໄດ້ຮັບຟັງ, ໂດຍເປັນຂ່າວທີ່ຕໍ່ເນື່ອງມາຈາກຄລິບທີ່ແລ້ວ. ໂດຍໃນຄັ້ງນີ້ Boeing ຢືນຢັນວ່າເຮືອບິນລຸ້ນ 737 MAX 8 ປອດໄພຕາມມາດຕະຖານ, ແຕ່ຄວາມເຊື່ອໝັ້ນທີ່ສາຍການບິນທົ່ວໂລກນັ້ນບໍ່ໄດ້ເບິ່ງຄືກັບ Boeing ແລະ ສິ່ງທີ່ເກີດຂຶ້ນນັ້ນເປັນບົດຮຽນລາຄາແພງ. ຫຼັງຈາກທີ່ເຮືອບິນໂດຍສານຂອງ Ethiopian Airlines ໄດ້ຕົກລົງຫຼັງຈາກຂຶ້ນບິນໄດ້ພຽງ 6 ນາທີເທົ່ານັ້ນ ແລະ ເປັນຄັ້ງທີສອງໃນຮອບ 5 ເດືອນຂອງເຮືອບິນຈາກ Boeing ລຸ້ນ 737 MAX 8 ເຮັດໃຫ້ເກີດຄວາມກັງວົນຈາກໜ່ວຍງານກຳກັບດູແລການບິນຂອງຫຼາຍໆປະເທດເລື່ອງຄວາມປອດໄພ, ບໍ່ວ່າຈະເປັນຈີນ, ສິງກະໂປ, ແຄນາດາ, ອົດສະຕາລີ, ໄທ ແລະ ອື່ນໆ. ແຕ່ຂະນະດຽວກັນ, ສາຍການບິນຫຼາຍໆປະເທດກໍປ້ອງກັນຕົນເອງ ໂດຍການບໍ່ໃຫ້ເຮືອບິນລຸ້ນນີ້ຂຶ້ນບິນ. ລວມໄປເຖິງລ່າສຸດ, ໜ່ວຍງານກຳກັບດູແລທາງດ້ານການບິນຂອງສະຫະລັດອາເມລິກາ ຄື FAA ໄດ້ປະກາດໃຫ້ສາຍການບິນທີ່ໃຊ້ເຮືອບິນລຸ້ນນີ້ຫ້າມຂຶ້ນບິນ. ເປັນປະເທດທ້າຍໆຂອງໂລກ, ໂດຍ FAA ໄດ້ລາຍງານວ່າ ໄດ້ຮັບລາຍງານລ່າສຸດວ່າ ສາເຫດທີ່ເຮືອບິນໂດຍສານຂອງ Ethiopian Airlines ຕົກນັ້ນເປັນກໍລະນີໃໝ່ ແລະ ລ່າສຸດ ລັດຖະມົນຕີຄົມມະນາຄົມເອທິໂອປີ ອອກມາເປີດເຜີຍວ່າ ຂໍ້ມູນການບິນຂອງເຮືອບິນຈາກສາຍການບິນ Ethiopian ທີ່ປະສົບອຸບັດຕິເຫດຕົກໃນອາທິດທີ່ຜ່ານມາ ຊີ້ວ່າມີຄວາມຄ້າຍຄືກັບເຮືອບິນ Boeing 737 MAX 8 ລຸ້ນດຽວກັນຂອງສາຍການບິນ Lion Air ອິນໂດເນເຊຍ ທີ່ປະສົບອຸບັດຕິເຫດຕົກເມື່ອເດືອນຕຸລາປີກ່ອນ. ທັງນີ້ ຈະມີການເປີດເຜີຍລາຍງານຂໍ້ສະຫຼຸບເບື້ອງຕົ້ນຢ່າງເປັນທາງການໄດ້ພາຍໃນ 30 ວັນ, ແຕ່ພົບມີສິ່ງຄ້າຍຄືກັນລະຫວ່າງອຸບັດຕິເຫດທັງສອງຄັ້ງ, ຊຶ່ງເກີດຂຶ້ນກັບເຮືອບິນລຸ້ນດຽວກັນ ແລະ ຈະເປັນປະເດັນຂອງການສຶກສາຕໍ່ໄປໃນຂັ້ນຕອນຂອງການສອບສວນ, ເພື່ອຫາສາເຫດທີ່ແທ້ຈິງຂອງອຸບັດຕິເຫດທີ່ເຮັດໃຫ້ຜູ້ໂດຍສານເສຍຊີວິດໝົດລຳ. ຂໍ້ມູນການບິນບົ່ງຊີ້ວ່າ ລະດັບຄວາມສູງຂອງເຮືອບິນມີຄວາມຜັນຜວນຢ່າງຊັດເຈນ ແລະ ເບິ່ງວ່າເຮືອບິນຈະໄຕ່ລະດັບຂຶ້ນສູງກ່ອນທີ່ຈະຫຼຸດລົງລະດັບລົງຢ່າງໄວສະຫຼັບກັນໄປ. ທັງນີ້ ບໍລິສັດ Boeing ໄດ້ເດີນໜ້າປັບປຸງຊອບແວ ແລະ ລະບົບຄວບຄຸມການບິນ, ຊຶ່ງເຊື່ອວ່າເປັນສາເຫດຂອງບັນຫາດັ່ງກ່າວ. ລ່າສຸດ, ບໍລິສັດລະບຸວ່າການປັບປຸງຊອບແວດັ່ງກ່າວຈະດຳເນີນການສຳເລັດໃນໄວໆນີ້, ກ່ອນທີ່ຈະມີການນຳໄປທົດສອບ ແລະ ຕິດຕັ້ງໃນເຮືອບິນຕໍ່ໄປ. ໂດຍເຫດການໃນຄັ້ງນີ້ເຮັດໃຫ້ Boeing ສູນເສຍຄວາມເຊື່ອໝັ້ນຈາກສາຍການບິນຕ່າງໆທົ່ວໂລກ ແລະ ຍັງເປັນການເປີດໃຫ້ໂອກາດກັບບໍລິສັດ Airbus ຊຶ່ງເປັນຄູ່ແຂ່ງອັນດັບໜຶ່ງຂອງ Boeing.